ະຊວງປ້ອງກັນຄວາມສະຫງົບໄດ້ປະກາດນະໂຍບາຍໃຫ້ຫົວໜ້າກອງບັນຊາການປ້ອງກັນສູນກາງຜູ້ເກົ່າພັກການຮັບອຸດໜູນບຳນານ ແລະ ແຕ່ງຕັ້ງຫົວໜ້າກອງບັນຊາການປ້ອງກັນສູນກາງຜູ້ໃໝ່ ໃນວັນທີ 10 ເມສາ 2025 ໂດຍການເປັນກຽດເຂົ້າຮ່ວມຂອງພົນຕີ ສົມວັນ ສາຍລ້ອງພາ ຄະນະປະຈຳພັກກະຊວງ, ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ມີຄະນະພັກ, ກອງບັນຊາການ, ພະນັກງານຫຼັກແຫຼ່ງ, ບັນດາຫ້ອງ, ກອງພັນ, ກອງຮ້ອຍ ແລະ ໂຮງຮຽນທີ່ຂຶ້ນກັບກອງບັນຊາການປ້ອງກັນສູນກາງເຂົ້າຮ່ວມ. ພັນເອກ ຄຳຫຼ້າ ອິນທະວົງ ຮອງຫົວໜ້າກົມນະໂຍບາຍ, ກົມໃຫຍ່ການເມືອງປ້ອງກັນຄວາມສະຫງົບ ໄດ້ຜ່ານມະຕິຕົກລົງຂອງຄະນະເລຂາທິການສູນກາງພັກ, ດຳລັດຂອງນາຍົກລັດຖະມົນຕີ ແລະ ຂໍ້ຕົກລົງຂອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ວ່າດ້ວຍການອະນຸມັດໃຫ້ພົນຈັດຕະວາ ສົມພົງ ຄຳວິລຸນ ຫົວໜ້າກອງບັນຊາການປ້ອງກັນສູນກາງ ພັກການຮັບອຸດໜູນບຳນານ ລວມປີການໄດ້ 48 ປີ. ຈາກນັ້ນ ພັນເອກ ວັນໄຊ ຈັນທະສຸກ ຮອງຫົວໜ້າກົມພະນັກງານ, ກົມໃຫຍ່ການເມືອງປ້ອງກັນຄວາມສະຫງົບ ໄດ້ຜ່ານດຳລັດຂອງນາຍົກລັດຖະມົນຕີ ວ່າດ້ວຍການແຕ່ງຕັ້ງ ພັນເອກ ບຸນຮົງ ສີດາວົງ ເປັນຫົວໜ້າກອງບັນຊາການປ້ອງກັນສູນກາງຜູ້ໃໝ່. ໂອກາດນີ້ ພົນຕີ ສົມວັນ ສາຍລ້ອງພາ ຄະນະປະຈຳພັກກະຊວງ, ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ສະຫາຍຫົວໜ້າກອງບັນຊາການປ້ອງກັນສູນກາງຜູ້ເກົ່າ ທີ່ໄດ້ປະກອບສ່ວນເຫື່ອແຮງ, ສະຕິປັນຍາ ເຂົ້າໃນວຽກງານຂອງຕົນໃນໄລຍະຜ່ານມາ, ພ້ອມທັງໄດ້ເນັ້ນໜັກໃຫ້ຫົວໜ້າກອງບັນຊາການປ້ອງກັນສູນກາງຜູ້ໃໝ່ ສືບຕໍ່ເອົາໃຈໃສ່ນຳພາບັນຊາຈັດຕັ້ງປະຕິບັດວຽກງານຕ່າງໆ ໃຫ້ມີຜົນສຳເລັດຫຼາຍຂຶ້ນກວ່າເກົ່າ.